າ ສະບາຍດີບ່າວພອນ. ເປັນໃດມາມອບເງິນເນາະ? ແມ່ນໆ ມາມອບເງິນ. ແມ່ນ ເພາະວ່າເພິ່ນເຮັດບຸນຢູ່ບໍ່? ແມ່ນແຫຼະ ຍັງຄາຕິດກິດອັນພະຍາວົນຖ້າຢູ່ ເພາະວ່າເຮົາກໍຊິໄດ້ມອບເງິນໃນສ່ວນທີ່ເຫຼືອເນາະ. ກະອັນນີ້ກະເປັນປັດໄຈຈາກອັນແມ່ຈັນນ້ອຍຈາກ USA ເນາະ ເພິ່ນກະໄດ້ເອົາສ່ວນໜຶ່ງໃຫ້ບ່າວພອນນຳແດ່ເດີ ບ່າວພອນທີ່ວ່າ 40 ຫຼຽນຫັ້ນເດ້. ຂອບຄຸນຫຼາຍໆເດີແມ່ນ້ອຍເນາະ ທີ່ເພິ່ນແບ່ງເງິນໃຫ້ເປັນຄ່ານ້ຳມັນເນາະ. ແມ່ນ ແມ່ນ ໂດຍ ກະ 40 ຫຼຽນ. ຂອບຄຸນເພິ່ນຫຼາຍໆ. ໂດຍ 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 ເອົາ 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 ສາທຸ ສະບາຍດີ ເອົາ ເອົາ ຂອບໃຈ ຂອບໃຈເພິ່ນ. ນັບເງິນກ່ອນ ນັບເງິນກ່ອນ ນັບເບິ່ງກ່ອນດູ ນັບດູ. ເອົາ ນັບເບິ່ງກ່ອນ ນັບເບິ່ງກ່ອນ. ອັນນີ້ 40 ດອນລາເດີ. ໂດຍ ເອົາ ພີ່ນ້ອງເອີຍ. ສາມ ສີ່ ເຈັດ ແປດ ແປດບໍ່? ອັນນີ້ກໍ 40 ພັນກີບ ນັບເບິ່ງດູ. ໂດຍ ໂດຍ ໂດຍ. ອັນ ບໍ່ ນັບເບິ່ງກ່ອນ ນັບເບິ່ງກ່ອນ. ເອົາ ນັບເບິ່ງກ່ອນ ເພື່ອຄວາມສະບາຍໃຈ. ເອົາ ໂອເຄເນາະທຸກຄົນເນາະ ບ່າວຫຼ້າກະຈະໄດ້ມາມອບເງິນອັນໃຫ້ແກ່ອັນເອື້ອຍຜູ້ນັ້ນເນາະ ເອື້ອຍເພັດສະໝອນເນາະ ຜູ້ເພິ່ນປ່ວຍເນາະ ພີ່ນ້ອງເອີຍ ທີ່ວ່າເພິ່ນປ່ວຍອັນເປັນໂລກມົດລູກ ພີ່ນ້ອງເອີຍເນາະ. ກະເປັນປັດໄຈຈາກອັນແມ່ຈັນນ້ອຍ ພີ່ນ້ອງເອີຍ ກະມອບມາໃຫ້ 40 ຫຼຽນ ພີ່ນ້ອງເອີຍ. ທາງບ່າວຫຼ້າກະຈະໄດ້ເອົາເງິນເອົາຄຳໃຫ້ເພິ່ນກ່ອນ ພີ່ນ້ອງເອີຍ ເພາະວ່າອັນເພິ່ນກະອັນໃຫ້ເພິ່ນໃຊ້ສອຍ ພີ່ນ້ອງເອີຍເນາະ. ກະເປັນໃນສ່ວນຂອງນ້ຳບາດານ ພີ່ນ້ອງເອີຍ ກະຖືວ່າເພິ່ນກະໄດ້ເປັນທີ່ຮຽບຮ້ອຍແລ້ວເນາະ ນ້ຳບາດານ. ອຸ້ຍ ສົງໄສອັນໂຍກໜັກເລີຍ ພີ່ນ້ອງເອີຍ. ອໍ ໂທ້ ຈົນອັນນີ້ຫັກ ແບບວ່າມັນຫັກອອກກັນແບບນີ້ເລີຍ ພີ່ນ້ອງເອີຍ. ໜ້າຈະຕໍ່ໄດ້ຢູ່ເນາະ ພີ່ນ້ອງເນາະ. ເອົາ ໃນສ່ວນນ້ຳບາດານເພິ່ນກະສະແດງຄວາມດີໃຈນຳເພິ່ນເນາະ ພີ່ນ້ອງເນາະ. ເອົາ ອັນນີ້ກະທາງອັນໄອ້ເຮືອນເພິ່ນມື້ນີ້ກະຈັດງານບຸນ ພີ່ນ້ອງເອີຍ ບຸນອັນກ່ຽວ ເຂົາເອີ້ນວ່າບຸນແຈກ ພີ່ນ້ອງເອີຍ ແຈກອັນທາງຄອບຄົວອັນທາງແມ່ຍ່າເພິ່ນ ພີ່ນ້ອງເອີຍເນາະ. ແຕ່ທາງບ່າວຫຼ້ານີ້ກະຈະໄດ້ມາມອບເງິນມອບຄຳ ພີ່ນ້ອງເອີຍ ໃຫ້ທາງອັນນະເນາະ ໃຫ້ທາງເອື້ອຍເພິ່ນເນາະ ເອື້ອຍເພັດສະໝອນເພິ່ນ ພີ່ນ້ອງເອີຍເນາະ. ກໍບໍ່ຮູ້ວ່າເພິ່ນຢູ່ໃນໃສເນາະ ພີ່ນ້ອງເອີຍ. ເຮົາຈະໄດ້ທຳການມອບເງິນມອບຄຳໃຫ້ເນາະ. ນີ້ ພີ່ນ້ອງເອີຍ. ນີ້ ພີ່ນ້ອງເອີຍ ໃນງານກໍຈະເປັນແບບນີ້ເນາະ. ມື້ນີ້ກໍເພິ່ນຈັດງານຢູ່ ພີ່ນ້ອງເອີຍ. ເອົາ ສະບາຍດີບ່າວພອນ. ເປັນໃດມາມອບເງິນເນາະ? ແມ່ນໆ ມາມອບເງິນ. ແມ່ນ ເພາະວ່າເພິ່ນເຮັດບຸນຢູ່ບໍ່? ແມ່ນແຫຼະ ຍັງຄາຕິດກິດອັນພະຍາວົນຖ້າຢູ່ ເພາະວ່າເຮົາກໍຊິໄດ້ມອບເງິນໃນສ່ວນທີ່ເຫຼືອເນາະ. ກະອັນນີ້ກະເປັນປັດໄຈຈາກແມ່ຈັນນ້ອຍຈາກ USA ເນາະ ເພິ່ນກະໄດ້ເອົາສ່ວນໜຶ່ງໃຫ້ບ່າວພອນນຳແດ່ເດີ ບ່າວພອນທີ່ວ່າ 40 ຫຼຽນຫັ້ນເດ້. ຂອບຄຸນຫຼາຍໆເດີແມ່ນ້ອຍເນາະ ທີ່ເພິ່ນແບ່ງເງິນໃຫ້ເປັນຄ່ານ້ຳມັນເນາະ. ແມ່ນ ແມ່ນ ໂດຍ ກະ 40 ຫຼຽນ. ຂອບຄຸນເພິ່ນຫຼາຍໆ. ໂດຍ ກະໃຫ້ບ່າວຫຼ້າ 40 ຫຼຽນເນາະ ແລະກະໃຫ້ທາງອັນເອື້ອຍເພັດສະໄໝນີ້ ເອື້ອຍເພັດສະໄໝ ກະ 40 ຫຼຽນ ໄປໄດ້ໄປຮັກສາໂຕເພິ່ນວ່າເນາະ. ກໍເປັນປັດໄຈຂອງເພິ່ນ ພີ່ນ້ອງ ຂອບບຸນຂອບຄຸນເພິ່ນເນາະ. ຈັກຊິເຮັດຈັ່ງໃດ ເຫັນເພິ່ນຢູ່ບໍ່ລະ? ຍັງ ເພິ່ນຍັງເຮັດບຸນຢູ່ຫັ້ນເນາະ. ເອົາ ກໍຕ້ອງຂອບບຸນຂອບຄຸນເພິ່ນ ພີ່ນ້ອງເອີຍເນາະ. ກ່ອນອື່ນເບິດກໍໄດ້ ໄປເບິ່ງອີກທີໜຶ່ງ ພີ່ນ້ອງເອີຍ ເພິ່ນກຳລັງທຳບຸນເນາະ. ຂໍໃຫ້ແມ່ຈັນນ້ອຍ ແລະຄອບຄົວ ພີ່ນ້ອງເອີຍ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ແມ່ຈັນນ້ອຍເອີຍ. ເອົາບຸນເອົາທານນຳກັນ ພີ່ນ້ອງເອີຍ. ມື້ນີ້ເພິ່ນກະທຳບຸນຕັກບາດຢາດນ້ຳ ພີ່ນ້ອງເອີຍເນາະ. ກໍຕ້ອງຂໍໂທດຂໍອະໄພນຳ ພີ່ນ້ອງເອີຍ ກະໃຫ້ເພິ່ນທຳບຸນທຳທານເສັດກ່ອນເນາະ. ຕອນນີ້ເພິ່ນກຳລັງທຳບຸນຕັກບາດຢູ່ ພີ່ນ້ອງເອີຍ ທຳບຸນຕັກບາດໄປນຳຍ່າເພິ່ນ ພີ່ນ້ອງເອີຍ. ເຮັດບຸນນຳຍ່າເພິ່ນຜູ້ຕາຍ ພີ່ນ້ອງເອີຍ. ສາທຸບຸນເດີ ສາທຸບຸນຄຸນນຳເຮົາ ເພິ່ນກະ ທາງພະອາຈານ ຫຼືວ່າພະຄູບາເພິ່ນກໍຈະໄດ້ສັນເຂົ້າທ່ຽງເນາະ ພີ່ນ້ອງເນາະ. ພີ່ນ້ອງເອີຍ ອັນນີ້ກໍເປັນອັນປັດໄຈຈາກແມ່ຕູ້ຄືກັນ ພີ່ນ້ອງເອີຍ ທີ່ວ່າອັນມາໃຫ້ຈຳນວນເງິນໜຶ່ງ ຢູ່ 1 ລ້ານກີບ ພີ່ນ້ອງເອີຍ ສະໜັບສະໜູນມາເພີ່ມເຕີມອີກ ຫຼັງຈາກທີ່ວ່າເພິ່ນອັນໄດ້ບໍລິຈາກໂລງສົບ ແລ້ວກະເງິນອີກ 8 ລ້ານແຕ່ກີ້ເນາະ ພີ່ນ້ອງເນາະ ແລ້ວເພິ່ນກໍເພີ່ມເຕີມອີກ ພໍດີເປັນ 9 ລ້ານເນາະ 9 ລ້ານຖ້ວນໆເລີຍ ພີ່ນ້ອງ ເກືອບ 10 ລ້ານເນາະ. ເພິ່ນໄດ້ເຮັດບຸນນຳຄອບຄົວນີ້ ພີ່ນ້ອງເອີຍ ເພິ່ນອຸປະຖຳຄ້ຳຊູເນາະ ພີ່ນ້ອງເອີຍ. ນີ້ໃນງານກໍຊິເປັນແບບນີ້ ພີ່ນ້ອງເອີຍ ດຽວເຮົາຊິຖ່າຍໃຫ້ເບິ່ງເດີ. ເນາະ ພີ່ນ້ອງເອີຍ ບັນຍາກາດໃນງານ ແລ້ວເຮົາກໍຊິໄດ້ມອບເງິນມອບຄຳໃຫ້ທາງເພິ່ນນີ້ເນາະ ນີ້ເນາະ ພີ່ນ້ອງເອີຍ. ຕອນນີ້ກະພະເພິ່ນກໍຊິໄດ້ສັນເຂົ້າທ່ຽງ ພີ່ນ້ອງເອີຍເນາະ. ນີ້ຄືທາງຍາທ່ານ ແລ້ວກະທາງພະຄູບາເພິ່ນກໍຊິໄດ້ສັນເຂົ້າທ່ຽງເນາະ. ໂອເຄ ພີ່ນ້ອງ ດຽວເຮົາຊິຕາມຫາເພິ່ນກ່ອນ ຊິໄດ້ມອບເງິນມອບຄຳໃຫ້ເພິ່ນກ່ອນ ພີ່ນ້ອງເອີຍເນາະ. ດຽວໃຫ້ເພິ່ນມາກ່ອນ ຜູ້ເພິ່ນກຳລັງໄປເຮັດອີ່ຫຍັງ ເພິ່ນອອກໄປຢາດນ້ຳຢູ່ ພີ່ນ້ອງເອີຍເນາະ. ດຽວບ່າວຫຼ້າກໍຊິໄດ້ມອບເງິນມອບຄຳໃຫ້ເພິ່ນກ່ອນ ພີ່ນ້ອງເນາະ. ເພິ່ນກໍຊິໄປຢາດນ້ຳຖວາຍທານເນາະ ໃຫ້ທາງອັນຜູ້ລ່ວງລັບໄປ ພີ່ນ້ອງເອີຍ. ນີ້ ດຽວບ່າວຫຼ້າກໍຊິໄດ້ມອບເງິນໃນສ່ວນໜຶ່ງອີກ ພີ່ນ້ອງເອີຍເນາະ. ນີ້ຄືເຮືອນຊານຂອງເພິ່ນ ພີ່ນ້ອງເອີຍ. ໂອ້ ຄົນກໍຫຼາຍ ພີ່ນ້ອງນີ້ເນາະ. ໜ້າຈະເປັນບ່ອນເພິ່ນເຮັດຢູ່ຄົວກິນເນາະ ພີ່ນ້ອງເນາະ. ນີ້ ຄົນຫຼາຍ ພີ່ນ້ອງເອີຍ. ນີ້ ເອົ້າ ພີ່ນ້ອງເອີຍ ເນາະ ກະເຮົາກະຊິໄດ້ມອບເງິນໃຫ້ເພິ່ນ ຫຼັງຈາກທີ່ວ່າເພິ່ນຢາດນ້ຳແລ້ວເນາະ. ນີ້ ໂອ້ ເພິ່ນຊິໄປຢາດນ້ຳ. ເອົ້າ ສະບາຍດີ. ເອົ້າ ເປັນຈັ່ງໃດ ໄດ້ເຮັດບຸນເຮັດທານແລ້ວເນາະ? ເອີ ກະພໍດີເປັນປັດໄຈຂອງແມ່ຕູ້ເດີ ກະໄດ້ອັນມອບຖວາຍໃຫ້ເຈົ້າເດີ ໃນສ່ວນໜຶ່ງເດີ. ກະປະມານ 1 ລ້ານກີບ ເພິ່ນກະໄດ້ຊື້ຜົນລະໄມ້ອີ່ຫຍັງ ມື້ອື່ນມານີ້ກະມອບໝາຍໃຫ້ເຈົ້າ ອັນນັ້ນເດີ ອັນເອົາໝາກແອັບປອກແອັບເປິ້ນ ໝາກກອກໝາກກ້ຽງ ຕັກບາດ ແລ້ວກະເຂົ້າຕົ້ມຂະໜົມໃສ່ກັນເດີ. ຍາຍໃຫ້ເອື້ອຍນ້ອງເຈົ້າແຫຼະໃສ່ບາດ ແລ້ວກະມີຊອງຢູ່ ຊອງລະ 200,000 ກີບ ອັນໃສ່ໃຫ້ທາງອັນພະຜູ້ໃຫຍ່ເດີ ທາງອັນຍາທ່ານເພິ່ນ ຍາທ່ານຍາຄູເດີ. ໂດຍ ກໍຕ້ອງຂອບບຸນຂອບຄຸນເພິ່ນເນາະ. ເອົາ ຂອບໃຈທາງແມ່ຕູ້ເພິ່ນດູ. ເອົາ ຂອບໃຈແມ່ຕູ້ ຢູ່ແນວໃດແມ່ຕູ້? ໂດຍ ແມ່ຕູ້ USA ເນາະ ພີ່ນ້ອງເອີຍ. ແມ່ຕູ້ USA ໃຫ້ຢູ່ດີມີແຮງ. ໂດຍ ໂດຍ ໃຫ້ຍືນ ໃຫ້ລ່ຳໃຫ້ລວຍແມ່ຕູ້. ໂດຍ ໂດຍ ໂດຍ. ຂອບໃຈ. ໂອ້ ໂດຍ ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ກະບໍ່ມີຫຍັງຊິຕອບແທນບຸນຄຸນເພິ່ນວ່າ ກະມີແຕ່ຄຳອວຍໄຊໃຫ້ພອນ ພີ່ນ້ອງເອີຍເນາະ. ເອົ້າ ຫຼັງຈາກນັ້ນກະເຮົາຊິໄດ້ມອບເງິນໃຫ້ທາງອັນເອື້ອຍນັ້ນແຫຼະ ຊິສອບຖາມເພິ່ນ ອາການເພິ່ນປ່ວຍ ພີ່ນ້ອງເອີຍເນາະ ວ່າດີຂຶ້ນບໍ່ ຫຼືວ່າເປັນຈັ່ງໃດຕໍ່ເນາະ ເຮົາກໍຍັງບໍ່ຮູ້ເນາະ ພີ່ນ້ອງ. ເຮົາກໍຊິສອບຖາມເພິ່ນກ່ອນ. ໂອ້ຍ ມື້ນີ້ຄືມາແດດແທ້ເນາະ ແດດເນາະແມ່ເນາະ. ໂດຍ. ເອີ ພາກັນແດດ ແດດແຮງເນາະ. ແດດ ໂດຍ. ໂອ້ ແດດຄັກອີ່ຫຼີ ພີ່ນ້ອງເອີຍ. ໂທ້ ຮ້ອນເອົ້າ ພີ່ນ້ອງເອີຍ. ອັນ ບໍ່ຮູ້ວ່າເພິ່ນແລ້ວຫຼືຍັງພຸ້ນ ເພິ່ນ ພີ່ນ້ອງເອີຍ. ເຮົາຊິສອບຖາມເພິ່ນກ່ອນວ່າແລ້ວແລ້ວບໍ່ນະ ປະມານນີ້ນະ. ນີ້ກຳລັງມາເນາະ ອັນຄືເອື້ອຍເພັດເພິ່ນວ່າ ເອື້ອຍເພັດສະໝອນ ຊື່ຈົບຊື່ມ່ວນດີ ພີ່ນ້ອງເອີຍ. ເອົ້າ ສະບາຍດີ. ສະບາຍດີ. ສະບາຍດີ ສະບາຍດີ. ສະບາຍດີອ້າຍ. ເອົ້າ ມານັ່ງລົມກັນດູ. ບໍ່ ໄປເອົາເຫຼົ້າກ່ອນ. ເອີ ໄປເອົາເຫຼົ້າກ່ອນເນາະ. ໂດຍ. ໂອເຄ ໂອເຄ ພີ່ນ້ອງເອີຍ ໃຫ້ເພິ່ນເຮັດວຽກກ່ອນເນາະ ເຮົາກໍຊິໄດ້ນັ່ງຄຸຍກັບເພິ່ນກ່ອນ ພີ່ນ້ອງເອີຍເນາະ. ແລ້ວເຮົາຊິໄດ້ມອບເງິນໃນສ່ວນຂອງອັນແມ່ຈັນນ້ອຍ ພີ່ນ້ອງເອີຍ. ກໍຕ້ອງຂອບບຸນຂອບຄຸນທາງແມ່ຈັນນ້ອຍອີກຄັ້ງໜຶ່ງ ພີ່ນ້ອງເອີຍ ທີ່ໃຫ້ການຊ່ວຍເຫຼືອເພິ່ນເນາະ. ເງິນໃຊ້ຈ່າຍເນາະ ຫຼືວ່າໄປເກັບໄວ້ໄປໂຮງໝໍ. ດຽວເຮົາຊິບອກເພິ່ນວ່າເກັບໄວ້ໄປໂຮງໝໍນຳແດ່ ພີ່ນ້ອງເອີຍເນາະ ເພາະວ່າກໍຕ້ອງໄປຕວດອີກທີໜຶ່ງເນາະ. ເອົາ ພີ່ນ້ອງເອີຍ ນີ້ ດຽວຖ້າລໍເພິ່ນກ່ອນ ພີ່ນ້ອງ. ເອົາ ເປັນຈັ່ງໃດເນາະ ສອບຖາມອາການກ່ອນ ພີ່ນ້ອງເນາະ. ເປັນຈັ່ງໃດຫຼັງຈາກທີ່ວ່າມາແຕ່ໂຮງໝໍ? ມ່ວນແລ້ວ. ມ່ວນແລ້ວ. ໂດຍ. ດີຂຶ້ນແລ້ວບໍ່? ດີຂຶ້ນແລ້ວ. ດີແລ້ວເນາະ. ດີແລ້ວ. ມີແຮງ ມີເຫື່ອມີແຮງຂຶ້ນມາເນາະ. ໂດຍ ໂດຍ. ອໍ ແລ້ວກິນເຂົ້າເດ້ ກິນເຂົ້າເດ້? ກິນເຂົ້າກະແຮງ. ກິນເຂົ້າແຮງ. ໂດຍ. ໝາຍຄວາມວ່າກິນເຂົ້າແຮງນີ້ຄືກິນເຂົ້າແຮງເປັນແນວໃດ? ມັນເປັນສຸຂະພາບດີ. ອໍ ກິນເຂົ້າແຮງມັນເປັນສຸຂະພາບດີ. ໂດຍ. ໝາຍຄວາມວ່າກິນເຂົ້າແຊບນັ້ນບໍ່? ແຊບ ໂດຍ. ຄວາມໝາຍ ກິນເຂົ້າແຮງ. ເອົາ ປາຕີລູກ. ເອົາ ພີ່ນ້ອງເອີຍ ຂໍໂທດຂໍອະໄພນຳເນາະ. 3 ປີແລ້ວມັນຈັ່ງແຮງ. ເອົາ ພີ່ນ້ອງເອີຍ ເນາະ ເອົາເນາະ ມືດນຳແດ່ ພີ່ນ້ອງເອີຍ. ແຄ່ສະແດງວ່າກິນເຂົ້າແຊບເນາະ ແຊບ ນອນຫຼັບສະບາຍເນາະ. ກິນເຂົ້າແຮງ. ໂອ້ຍ ເຈົ້າກໍຈະກິນແຮງຫຼາຍ ກິນເຂົ້າແຮງ ເຈົ້າເວົ້າຫົວຂ້ອຍ ໃຫ້ຂ້ອຍຫົວຫຼາຍເນາະ ເນາະ. ເອົາ ກໍຖືວ່າດີໃຈບໍ່? ດີໃຈແລ້ວ. ຂ້ອຍກໍມີຂ່າວດີມາບອກເຈົ້າອີກເດ້ມື້ໜຶ່ງ ມື້ນີ້. ໂດຍ. ຮູ້ບໍ່ຂ່າວດີຫຍັງ? ໂດຍ. ຮູ້ຢູ່ບໍ່ຂ່າວດີຫຍັງ? ບໍ່ຮູ້. ຮູ້ ບໍ່ຮູ້. ບໍ່ຮູ້ເນາະ. ບໍ່ຮູ້. ອໍ ກໍຄືວ່າມີແມ່ນ້ອຍ ແມ່ຈັນນ້ອຍເດີ. ໂດຍ. ແມ່ຈັນນ້ອຍຈາກເພິ່ນຜູ້ພຸ້ນແຫຼະ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະເດີ. ໂດຍ. ເພິ່ນຢູ່ໄກໃດ ເພິ່ນເຫັນຄລິບເຈົ້າແລ້ວເພິ່ນເປັນຫ່ວງເຈົ້າ ເພິ່ນອີ່ດູຕົນເຈົ້າ. ໂດຍ. ອີ່ດູຕົນຊາດເຈົ້າເນາະ. ໂດຍ. ວ່າເຈັບມົດລົງມົດລູກ ເພິ່ນວ່າ ເອົ້າ ຈັ່ງໃດກໍມີເງິນ ເພິ່ນກໍມີເງິນສະໜັບສະໜູນຢູ່ 40 ເດີ 40 ດອນລາເນາະ ຕີເປັນເງິນລາວເຮົາກໍປະມານ 840,000 ກີບເດີ. ໂດຍ. ເອົາ ກໍຈະໄດ້ມອບໃຫ້ເຈົ້າຈັກໜ່ອຍເນາະ. ເອົາ ສອບຖາມໄປອີກໜ້ອຍໜຶ່ງເນາະ. ຫຼັງຈາກທີ່ວ່າເຮົາກັບມາແລ້ວ ເຮັດວຽກເຮັດງານເປັນແນວໃດ? ກະບໍ່ໄດ້ເມື່ອຍເນາະ. ໄດ້ນ້ຳມາດອກມາດານ ໂອ້ຍ ດີໃຈນຳເດີ. ດີໃຈແລ້ວ. ໂອ້ ບັດນີ້ໃນສ່ວນຂອງແອ້ມເຮືອນໄດ້ເຫິງປານໃດ ຊິໄດ້ມາແອ້ມໃໝ່? ວິດວຽກນີ້ກໍເຮັດ. ອໍ ວິດວຽກບຸນເຮືອນນີ້ເນາະ. ໂດຍ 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 ໂດຍ. ມື້ຮືກໍແລ້ວ. ອໍ ມື້ຮືແລ້ວເນາະ. ໂດຍ. ເອົາ ພີ່ນ້ອງເອີຍ ຈັກຊິວ່າຈັ່ງໃດບາດນີ້ເນາະ ກໍມີແຕ່ວ່າເປັນກຳລັງມົກກຳລັງໃຈໃຫ້ເຈົ້າເດີ. ໂດຍ. ເອົາ ສູ້ຕໍ່ໄປເດີ. ກ່ອນອື່ນໝົດກະສະແດງຄວາມດີໃຈນຳຫຼາຍສິ່ງຫຼາຍຢ່າງເຈົ້າໄດ້ເຂົ້າມາເນາະ. ຂອບໃຈ. ໂດຍ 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 ຂອບໃຈຜູ້ໃຫຍ່ເພິ່ນພຸ້ນເດີ. ຂອບໃຈ. ຜູ້ໃຫຍ່ຫຼາຍໆທ່ານເນາະ ມີທັງອອກນາມແດ່ ບໍ່ອອກນາມເນາະ. ໂດຍ. ຈາກຊ່ອງບ່າວພອນເດີ. ໂດຍ. ກັນໄດ້ສ່ວນນ້ຳບາດານເນາະ ແລະກະໃນສ່ວນຂອງຝາອົງຝາແອ້ມກໍຈາກຊ່ອງບ່າວພອນເດີ. ໂດຍ. ເອົາ ກໍຂອບບຸນຂອບຄຸນເພິ່ນເດີ ຂອບໃຈ ຜູ້ໃຫຍ່ໃຈດີທຸກໆທ່ານເນາະ. ຂອບໃຈ. ໂດຍ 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 ເນາະ ດີໃຈ ຍິ້ມແຍ້ມແຈ່ມໃສເບີກບານເນາະ ສີໜ້າສີຕາດີຂຶ້ນເນາະ. ດີໃຈແລ້ວ. ໂອ້ ແຕ່ກີ້ເຮັດໜ້າເສົ້າໝອງ ໂອ້ຍ ເສົ້າໝອງແລ້ວ ຍ້ອນທຸກຍາກ. ເອີ ເສົ້າ ໂອ້ ເສົ້າໝອງເນາະ ເຈົ້າຢາກຕາຍຍ້ອນ. ໂອ້ ແລະອີກຕົວໜຶ່ງຫັ້ນເດ້ ອັນທີ່ວ່າຕິດໜີ້ເຂົາ ຈັກລ້ານນະ ທີ່ວ່າພອນໃຊ້ໜີ້ໃຫ້? 3 ລ້ານ. 3 ລ້ານຫະ? ໂດຍ. ປອດໂທ້ ກະດີມົກດີໃຈນຳເຈົ້າເດີ. ໂດຍ. ເອົາ ພີ່ນ້ອງເອີຍ ມັນຢາກມືດແດ່ ຈັກເປັນແນວໃດ ຫາມຸມກ້ອງເບິ່ງ. ເອີ ເອົາ ຫາ ນີ້ ມືດອີ່ຫຼີ ພີ່ນ້ອງເອີຍ. ເອົາ ຂໍໂທດຂໍອະໄພນຳເນາະ ເພິ່ນກະເນາະ. ເອີ ບາດນີ້ຊັດເຈນເລີຍ ພີ່ນ້ອງເອີຍ ກະຖືວ່າເງິນ 3 ລ້ານເນາະ. ໂດຍ. ອໍ ໂຊກດີອີ່ຫຼີເນາະ ມີຜູ້ມາຈ່າຍໃຫ້ເນາະ. ຂອບໃຈ. ດີໃຈບໍ່? ດີໃຈແລ້ວ. ດີໃຈແຮງບໍ່? ດີໃຈແຮງ. ໂອ້ ໂດຍ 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 ເນາະ ກະຖືວ່າເປັນບຸນກຸສົນເກົ່າຂອງເຈົ້າແຕ່ກີ້ເດີ. ໂດຍ. ບາດນີ້ຫຼັງຈາກທີ່ວ່າໄດ້ໄປແລ້ວກະຕັ້ງໃຈເດີ ຢູ່ດີມີແຮງ ແລ້ວກະພາກັນເຮັດການສ້າງຄືເກົ່າຫັ້ນແຫຼະເນາະ. ໂດຍ. ເອີ ບາດນີ້ຊິພາກັນໄປເຮັດຫຍັງຕໍ່ໄປບາດນີ້? ວ່າຫຼັງຈາກໄດ້ວ່າວຽກເຮັດປະຈຳເຮົາເຮັດຄືວຽກອີ່ຫຍັງທີ່ເຈົ້າເຮັດຊຸມື້ນີ້ ມີບໍ່? ບໍ່ມີແລ້ວ. ເຜົາຖ່ານ. ເຜົາຖ່ານກະໄປເຮັດນຳເຂົາ. ອໍ ໄປເຮັດນຳເຂົາ. ໂດຍ. ອໍ ບໍ່ມີລົດ. ບໍ່ໄດ້ໄປເຮັດໄຮ່ໃສ່ນາບໍ່? ເຮັດສວນເຮັດຫຍັງບໍ່? ເຮັດສວນກະເຮັດ. ໂດຍ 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 ເນາະ ເຮັດສວນເນາະ. ໂດຍ. ເອົາ ພີ່ນ້ອງເອີຍ ເພິ່ນກະເຮັດສວນເຮັດໄຮ່ຢູ່ ພີ່ນ້ອງເອີຍ. ເອົາ ຜົວເພິ່ນມາພໍດີເລີຍ. ສະບາຍດີ. ສະບາຍດີ. ໂອ້ ສະບາຍດີ. ເອົາ ມາເຂົ້າ ຍັບເຂົ້າມານັ່ງພີ້. ຫຍັບເຂົ້າມາ ຫຍັບເຂົ້າມານຳກັນເດີ. ເອົາ ພີ່ນ້ອງເອີຍ ກະມີຜູ້ໃຫຍ່ເພິ່ນຝາກມາບອກນຳແດ່ວ່າ ໃຫ້ລາວຫາອາບນ້ຳອາບໃນນຳແດ່ວ່າ. ໂດຍ ໂດຍ ສົ່ງເສື້ອເດີ. ໂດຍ ໂດຍ. ເຈົ້າກະອາບນ້ຳອາບໃນເດີ ບາດນີ້ໄດ້ນ້ຳໄດ້ໃນເນາະ. ບໍ່ໄດ້ໄປຫາບໄກໄດ້ ບາດນ້ຳປະປາກະຢູ່ໃກ້ໆເນາະ. ນ້ຳໃດກະມີແຕ່ອາບນ້ຳອາບໃນເດີ ທຳຄວາມສະອາດຮ່າງກາຍເດີ. ໂດຍ ໂດຍ ໂດຍ. ໂດຍ ເອົາ ພີ່ນ້ອງເອີຍ ກະມີແຕ່ວ່າດີໃຈນຳເພິ່ນເນາະ ກະໄດ້ຫຼາຍໆສິ່ງຫຼາຍໆຢ່າງເຂົ້າໄປເນາະ. ໂດຍ ກະຂອບບຸນຂອບຄຸນທາງຜູ້ໃຫຍ່ທຸກໆທ່ານເນາະ. ເອົາ ທາງຊ່ອງບ່າວພອນ ແລະກະຫຼາຍໆຊ່ອງ ພີ່ນ້ອງເອີຍ ທີ່ວ່າມາຖ່າຍເພິ່ນບໍ ຫຼືວ່າໃຫ້ຄວາມຊ່ວຍເຫຼືອເພິ່ນເນາະ ຜູ້ໃຫຍ່ທຸກໆທ່ານ ພີ່ນ້ອງເອີຍເນາະ. ກະມີເງິນຢູ່ 40 ໂດລາເດີ. ໂດຍ ໂດຍ. ຈາກແມ່ນ້ອຍເນາະ ຊິໄດ້ມອບໃຫ້ຊຸມເຈົ້າຈັກໜ້ອຍນີ້ເດີ. ໂດຍ ໂດຍ. ຈາກແມ່ນ້ອຍ USA ເພິ່ນກະຢູ່ເປັນຫ່ວງເປັນໃຍຊຸມເຈົ້າເນາະ. ໂດຍ ໂດຍ. ແລ້ວກະແຕ່ກີ້ກະເປັນ ຮູ້ບໍ່ ແຕ່ກີ້ຕອນທີ່ພາເຈົ້າໄປຫາໝໍຜູ້ໃດ? ຮູ້ຢູ່ບໍ່? ອັນທີ່ວ່າເພິ່ນເອົາເງິນໃຫ້ໄປຫາໝໍຜູ້ໃດ? 3 ລ້ານ. ອໍ ບໍ່ ແມ່ຕູ້ເດີ. ໂດຍ. ແມ່ຕູ້ຈາກ USA ເດີ. ໂດຍ. ແມ່ຕູ້ພໍ່ຕູ້ເພິ່ນເດີ. ໃຫ້ລາວ ໂດຍ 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 ໂດຍ. ເບິ່ງໃຫ້ຖືກແລ້ວລາວໃຫ້. ໂດຍ ໂດຍ ໂດຍ. ພາບເຂັ້ມແຂງ ຄວາມເຈັບຈະໄດ້ ຄວາມໄຂ້ຈະມີແລ້ວ. ໂດຍ ໂດຍ ໂດຍ. ໃຫ້ອາຍຸໝັ້ນຂວັນຍືນແລ້ວລາວ. ເອົາ ກະລວມທັງອັນແມ່ຈັນນ້ອຍນຳເດີ. ແມ່ຈັນນ້ອຍ USA ນີ້ ເພິ່ນມີເງິນໃຫ້ເຈົ້າຢູ່ 840,000 ພັນກີບເດີ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ບໍ່ຫຼາຍຊິໄດ້ມອບໃຫ້ເລີຍເນາະ. ເອົາ ແລ້ວກໍນັບເບິ່ງເດີ. ດຽວໆ ຊິໄດ້ມອບໃຫ້ກ່ອນ. ໄປຢືມແຫຼະ. ເອົາ ຊິໄດ້ມອບເລີຍເນາະ ພີ່ນ້ອງເນາະ. ໂດຍ ໂດຍ ໂດຍ. ເອົາ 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 ສາທຸ ສະບາຍດີ. ເອົາ ເອົາ ຂອບໃຈ ຂອບໃຈເພິ່ນ. ນັບເງິນກ່ອນ ນັບເງິນກ່ອນ ນັບເບິ່ງກ່ອນດູ ນັບດູ. ເອົາ ນັບເບິ່ງກ່ອນ ນັບເບິ່ງກ່ອນ. ອັນນີ້ 40 ໂດລາເດີ. ໂດຍ. ເອົາ ພີ່ນ້ອງເອີຍ. ສາມ ສີ່ ເຈັດ ແປດ. ແປດບໍ່? ອັນນີ້ກໍ 40,000 ກີບ ນັບເບິ່ງດູ. ໂດຍ ໂດຍ ໂດຍ. ບໍ່ ນັບເບິ່ງກ່ອນ ນັບເບິ່ງກ່ອນ. ເອົາ ນັບເບິ່ງກ່ອນ ເພື່ອຄວາມສະບາຍໃຈ. ຄົບບໍ່ 40,000? 40,000. ໂອ້ 40,000 ເນາະ. ໂດຍ ໂດຍ ໂດຍ. ກໍເປັນເງິນຂອງອັນແມ່ຈັນນ້ອຍເດີ. ແມ່ຈັນນ້ອຍ. ແມ່ຈັນນ້ອຍຈາກ USA. ອ້າວ ລາວກໍໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ. ໂດຍ ໂດຍ ໂດຍ. ເຈັບຈະໄດ້ ຄວາມໄຂ້ຈະມີແລ້ວ ລາວໃຫ້ໂຊກດີ. ໂດຍ. ເສັງເບີໃຫ້ລາວຖືກ. ໂດຍ ໂດຍ ໂດຍ. ໃຫ້ລ່ຳລວຍແລ້ວລາວ. ໂດຍ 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 ໂດຍ. ລ່ຳລວຍກວ່ານີ້ອີກປີຕໍ່ໄປ. ໂອ້. ອາຍຸໝັ້ນຂວັນຍືນລາວ. ໂດຍ ໂດຍ ໂດຍ. ບໍ່ເປັນເວົ້າ. ອັນນີ້ລະ. ເອົາ ພີ່ນ້ອງເອີຍ ບໍ່ເປັນເວົ້າເນາະ. ບໍ່ເປັນເວົ້າອີ່ຫຼີ. ລາວກະຕະຫຼົກຢູ່ເນາະ ເວົ້າເນາະ. ອ້າວ ເມື່ອຍລະບ້ານ. ບໍ່ເປັນເລີຍເນາະ. ໂດຍ. ເຮົາຫັດເວົ້າແດ່ເດີ. ຖືວ່າແລ້ວຄົນ ໃຫ້ໂຊກດີ ໃຫ້ລາວໂຊກດີ. ໂຊກດີ. ເອົາ ໃຫ້ສຸຂະພາບເຂັ້ມແຂງແລ້ວ ໃຫ້ລາວລ່ຳລວຍ ແຕ່ນີ້ຕໍ່ໄປໃຫ້ອາຍຸໝັ້ນຂວັນຍືນແລ້ວລາວ. ໂດຍ. ເອົາ ພີ່ນ້ອງເອີຍ ທີ່ຊ່ວຍເຫຼືອເຮົາ. ຜົວເພິ່ນກໍຊິສອນເມຍເວົ້າ ພີ່ນ້ອງເອີຍ ບາດນີ້ເນາະ. ດີໃຈເນາະ. ກໍດີໃຈແລ້ວ. ກິນຢາຕາມໝໍສັ່ງຢູ່ບໍ່? ໂດຍ. ແບບໃດນະເພິ່ນໃຫ້ກິນນະ? ມື້ໜຶ່ງກິນມື້ດຽວ. ມື້ໜຶ່ງ ແມ່ນ ມື້ສອງເທື່ອມື້ໜຶ່ງ. ບໍ່ໄດ້. ຮະ? ມື້ໜຶ່ງກິນຫຍັງ? ມື້ໜຶ່ງກິນ ຊຸດໜຶ່ງ. ເທື່ອໜຶ່ງ ມື້ໜຶ່ງ. ວ່າເທື່ອໜຶ່ງ. ມື້ໜຶ່ງກິນມື້ດຽວລາວວ່າ. ມັນຄືຫຍັງມື້ດຽວ? ເທື່ອໜຶ່ງແລ້ວ. ອໍ ເທື່ອໜຶ່ງເນາະ. ໂດຍ. ເຂົາວ່າໃຫ້ກິນເທື່ອໜຶ່ງ ຫຼືວ່າສອງເທື່ອ. ບໍ່ແມ່ນບໍ່? ເອົ້າ ພີ່ນ້ອງເອີຍ ເຊົ້າແດ່ແລງແດ່. ຮະ? ບໍ່ແມ່ນບໍ່ ເຊົ້າແລງ. ໂອ້ ເອົາໄປ ໄປເອົາມາຢາມາເບິ່ງດູ ຂ້ອຍຢ້ານເຈົ້າກິນຜິດຢາ. ດຽວຊິອ່ານໃຫ້ເບິ່ງເດີ. ເພິ່ນກຳກັບຢາໄວ້ຢູ່ ເອົາມາເບິ່ງພີ່ນ້ອງເອີຍ. ຊິບອກສອນເພິ່ນ ອັນ ບໍ່ແມ່ນນະ ຂໍໂທດຂໍອະໄພ ແຕ່ຕ້ອງບອກ ໂດຍ ໂດຍ ແນະນຳເນາະ ແນະນຳການກິນຢາເນາະ. ໂດຍ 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 ພີ່ນ້ອງເອີຍ. ເອົາ ດຽວເຮົາກໍບໍ່ຮູ້ຈັກ ເຮົາກໍບໍ່ຮູ້ຈັກເດ້ ຊິໄດ້. ເອົາ ບໍ່ໄດ້ໄປໄຮ່ບໍ່ເຈົ້າມື້ນີ້? ບໍ່. ອໍ ຍັງຄາວຽກຄາງານອັນນີ້ເນາະ. ແມ່ນ ແມ່ນໆ ມືເຈົ້ານີ້ ອັນ ມັນເປັນແບບວ່າເຮົາເຮັດວຽກໜັກເນາະ. ແມ່ນໆໆ ຍ້ອນຄວາມທຸກຍາກນີ້ແຫຼະ. ໂອ້ ເຮົາຈັບຜ້າພັນບໍ່ ມັນດ້ານເນາະ. ໂດຍໆ ມັນດ້ານ. ໂອ້ ພີ່ນ້ອງເບິ່ງດູ ໂອ້ ຄັກເດ້ມືລາວ ແຕກເຫີບເນາະ. ອັນນີ້ແມ່ນມັນຄາບນ້ຳມັນຫຍັງບໍ່? ເອົາ ກໍແມ່ນແລ້ວ ນະ ແບບວ່າຢ້ານຄາບນ້ຳມັນ ຫຼືຄາບຖ່ານຫຍັງທີ່ເຈົ້າເຮັດໄປເນາະ. ແມ່ນແລ້ວ ເຮົາບໍ່ຮູ້ຈັກພາສາລາວຊິເວົ້າ. ໂອ້ ກະຖືກແລ້ວ ເນາະ. ອັນວ່າບໍ່ມີເຫື່ອບໍ່ມີແຮງແນ່. ໂອ້ ບໍ່ມີເຫື່ອມີແຮງເລີຍ. ກະເພິ່ນເອົາເງິນໃຫ້ນີ້ກະເກັບໄວ້ເດີ ຮັກສາຕົວເອງ ຫຼືວ່າ ໂດຍ ໂດຍ ຢາກຫຍັງ ຄືຢາກອັນປະເພດຜົນລະໝອກລະໄມ້ ຈະຊື້ກິນເດີ. ໂດຍ ໂດຍ ເອົາ ພີ່ນ້ອງເອີຍ ໃຫ້ຊື້ກິນເນາະ. ຈັ່ງໃດເຮົາກໍຊິໄດ້ອັນມາເບິ່ງອີກເທື່ອໜຶ່ງເນາະ. ໂດຍ ໂດຍ ອີກປະມານຢູ່ເດືອນໜຶ່ງ ເພິ່ນໃຫ້ນັດເຈົ້າໄປຕວດອີກເດີ ນັດເມຍເຈົ້າຫັ້ນແຫຼະ ແລ້ວເຈົ້າກໍພາເມຍໄປຄືເກົ່າຫັ້ນແຫຼະເດີ. ໂດຍ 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 ເນາະ ພີ່ນ້ອງເອີຍ ດີອົກດີໃຈແລ້ວ ມີຜູ້ມາຊ່ວຍເຮົາ ໃຫ້ໂຊກດີ. ໂດຍ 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 ອ້າຍລາ ແລະ ບ່າວພອນ ໃຫ້ໂຊກດີ. ມີອາຍຸໝັ້ນຂວັນຍືນແລ້ວ ຕອນນີ້ຕໍ່ໄປໃຫ້ເຈົ້າລ່ຳເຈົ້າລວຍແລ້ວ. ເອົາ ສອງຄົນນີ້ ສາທຸ ສາທຸ ບຸນຄຸນນຳ. ເອົາ ພີ່ນ້ອງເອີຍ ທ່ານກໍບໍ່ເປັນຊິເວົ້າແນ່. ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາ ເອົາ ພີ່ນ້ອງ ເບິ່ງ ເຂົາເຈົ້າຢາມາໃຫ້ເບິ່ງກ່ອນເນາະ ພີ່ນ້ອງເນາະ. ໂອ້ ເພິ່ນໃຫ້ກິນ ຢ້ານກິນພິດ 20 ເມັດເນາະ ແມ່ນບໍ່ພໍ່ ຫຼືວ່າບໍ່ແມ່ນເນາະ ມີແຕ່ເມັດດຽວ ກິນຕອນແລງນີ້ຖື ຫຼັງອາຫານ. ຕອນແລງຫຼັງອາຫານ ພີ່ນ້ອງເອີຍ. ໂດຍ ນີ້ ມັນເປັນຊຸມຢູ່ດອກ ງ່າຍໆ ສອງເທື່ອ ຢ່າງລະເມັດ ຢ່າງລະເມັດເດີ. ໂດຍ ຕອນແລງຫຼັງອາຫານເນາະ. ໂດຍ ອັນນີ້ມັນເປັນຢານີ້ ເພິ່ນໃຫ້ແຊ່ແມ່ນບໍ່? ແຊ່ນ້ຳກິນບໍ່? ໂດຍ ແຊ່ນ້ຳຈັ່ງກິນເນາະ. ນັ້ນແຫຼະຄືຢາບຳລຸງເຈົ້າເດີ. ໂດຍ ຢາບຳລຸງຮ່າງກາຍ. ເອົ້າ ຖືກຕ້ອງແຫຼະ ກິນມື້ລະເມັດເນາະ. ໂດຍ ຢາ ຢ່າງລະ ຄູ່ກັນເດີ ຢ່າງລະເມັດ. ໂດຍ ເອົາ ພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ກໍມາສອບຖາມອາການເພິ່ນເນາະ. ຈາກແມ່ຈັນນ້ອຍ ພີ່ນ້ອງເອີຍ USA ຂໍໃຫ້ເພິ່ນຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເອີຍ. ປີໃໝ່ ໂດຍ ໂດຍ ລ່ຳລວຍ ລ່ຳລວຍ. ເອົາ ໃຫ້ອາຍຸໝັ້ນຂວັນຍືນ. ໂດຍ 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 ຕໍ່ໄປໃຫ້ສ້າງຮັ່ງສ້າງມີແລ້ວ. ໂດຍ ໃຫ້ເບິ່ງໃຫ້ແຍງ ໄປ ໂດຍ ລາວກໍໃຫ້ລ່ຳໃຫ້ລວຍແລ້ວ. ໂດຍ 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 ໂດຍ. ເອົາ ຈະໄດ້ຈົບຄລິບແລ້ວ ພີ່ນ້ອງເອີຍ ເວລາກໍທ່ຽງແລ້ວ ພີ່ນ້ອງເອີຍ ທ່ຽງກວ່າໆແລ້ວ ເຮົາຈະໄດ້ເດີນທາງຕໍ່ໄປເນາະ. ກໍຄືວ່າຄລິບນີ້ເຮົາກໍຈະໄດ້ໄປ ບ່າວຫຼ້າກໍຈະໄດ້ລົງໄປທາງບ້ານເນາະ ກໍຈະໄດ້ໄປເຮັດບຸນເຮັດທານເດີ ເຮັດບຸນເຮັດທານທາງບ້ານ ກໍພຸ້ນແຫຼະ ວັນທີ 11 ພຸ້ນແຫຼະ ຈະຊິໄດ້ຂຶ້ນມາໃໝ່ເນາະ ບ່າວພອນເນາະ. ເອົາ ພີ່ນ້ອງເອີຍ ບ່າວພອນກໍຢູ່ໃນນີ້ ສະບາຍດີອີກທີໜຶ່ງ. ເພິ່ນກໍມາມອບເງິນຄືກັນບໍ່ ບ່າວພອນ? ໂດຍ ແມ່ນ ມາມອບເງິນໃຫ້ເພິ່ນຄືກັນເນາະ. ໂດຍ ຊຸມເຮົາກໍຊິໄດ້ລົງໄປ ແລ້ວກໍເຮັດບຸນເຮັດທານເນາະ ເປັນບຸນບ້ານເນາະ ບຸນອັນຜ້າປ່າ ແລ້ວກໍຍອດຊ່ອຟ້າເນາະ ເພິ່ນສ້າງສິມເນາະ ບູລະນະສິມໃໝ່ນະ ແລ້ວກໍມີຍອດຊ່ອຜອກຊ່ອຟ້າ ມື້ອື່ນນີ້ແຫຼະ ບ່າວຫຼ້າກໍຈະໄປເປັນເຈົ້າພາບລົງທານໃຫ້ທາງແມ່ແກ້ວເພິ່ນເນາະ. ເພິ່ນກໍລົງທຶນໄປຢູ່ປະມານ 4 ລ້ານກວ່າເນາະ ພີ່ນ້ອງ 4 ລ້ານກວ່າເນາະ. ເຮົາກໍຈະໄດ້ໄປເປັນເຈົ້າພາບລົງທານໃຫ້ທາງແມ່ແກ້ວເພິ່ນ ເພິ່ນຝາກມາໃຫ້ທາງບ່າວຫຼ້າມາເປັນສະພານບຸນໃຫ້ເນາະ. ບ່າວພອນໄປເດີມື້ອື່ນນີ້. ເອົາ ພີ່ນ້ອງເອີຍ ພໍ້ກັນໃໝ່ເນາະ ຄລິບໜ້າ. ເອົາ ສະບາຍດີ ສະບາຍດີ ບາຍບາຍ.